ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP R3 ຊິມາຣີວິວປືນອາໂລທອບ A ເນາະ, ລູກຄ້າທາງຝັ່ງລາວມາແປງນະ, ຟ້າວມາແປງນະ. ເກັບສຽງທີ່ແບບຈະເປັນເກັບສຽງຢູ່ແອັກຄໍຮາໂນຍເນາະ, ປະມານນີ້ເນາະ, ເກັບສຽງຢູ່ແອັກຄໍຮາໂນຍເນາະ, ຄ່ອນຂ້າງໜັກເນາະ. ຂ້າງຫຼັງ ຂ້າງຫຼັງນີ້ໜາກວ່າ ແລ້ວກໍມັນຈະໜາກວ່າເນາະ, ແຕ່ວ່າຈອຍນີ້ ຕາມທີ່ຂ້າພະເຈົ້າເບິ່ງນີ້ ໜ້າຈະເປັນທີ່ວ່າຫຸ້ນຈອຍທີ່ວ່າປະສົມອາລູມີນຽມກັບໂຕອັນນ່າ ຂອງແກ່ນເນາະ. ປະມານນີ້ເນາະ, ຄ່ອນຂ້າງໜັກເນາະ, ຖ້າເປັນອາລູມີນຽມສົດໆ ມັນບໍ່ໄດ້ໜັກແບບນີ້ເນາະ. ເປັນທີ່ວ່າຫຼັກ TK ໂຮໂກ້ເນາະ. ດ້ານ TK ໂຮໂກ້ເນາະ, ແຕ່ກະໂຮໂກ້ນຳກັນໄດ້ເນາະ. ຫຼາມ TK ຫຼາມ TK ໂຮໂກ້ນີ້ທີ່ວ່າຜະລິດຈາກປະເທດຈີນເນາະ. ເປັນທີ່ວ່າເບີ 10 ເບີ 2 ເນາະ V16 ເນາະ. ແຕ່ວ່າຫຼາມໂຕນີ້ນີ້ ຂ້າພະເຈົ້າຄິດວ່າເຂົາເຈົ້າກຶນແບບນີ້ມັນເພື່ອຫຍັງ ຂ້າພະເຈົ້າບໍ່ຮູ້ ບໍ່ເຂົ້າໃຈເນາະ. ເນື່ອງຈາກວ່າບໍ່ເຂົ້າຢູ່ບໍ່ ຫູໂຕນີ້ເນາະ ມັນບໍ່ເຂົ້າເນາະ ຫູໂຕນີ້ເນາະ. ເບິ່ງແຕ່ຫຼາມເຂົາເຈົ້າອອກແບບນີ້ບໍ່ໄດ້ມາດຕະຖານເລີຍເນາະ, ບອກນະ ກຶນແບບນີ້ນະ ປະມານນີ້ແຫຼະ. ຫຼັກ TK ໂຮໂກ້ນີ້ອອກມາໃໝ່ລ່າສຸດໃນປີ 2023 ເນາະ, ສູງເຂົ້າ ໜ້າຈະປະມານນີ້ນະ. ແຕ່ວ່າເຂົາເຈົ້າກຶນໂຕນີ້ນີ້ ມັນກຶນເພື່ອຫຍັງ ຂ້າພະເຈົ້າບໍ່ຮູ້ເນາະ. ຫຼາມທອບ A ນີ້ມັນຈະມີສອງຊັ້ນເນາະ, ເພາະວ່າຫຍັງ? ເພາະວ່າບໍ່ສຸກເຂົ້ານີ້ມັນຈະເປັນ V16 ຢູ່ແລ້ວເນາະ, ເພາະສະນັ້ນເຮົາກຶນນີ້ມັນຈະໄດ້ກຶນມາຮອດຊັ້ນນີ້ເນາະ, ມັນຈະເວລາເຮົາສຸກນີ້ມັນຈະແໜ້ນເນາະ. ສຳລັບ V16 ເນາະ ມັນຈະຢູ່ແບບນີ້ນະ. ເຟຣມນີ້ຈະເປັນທີ່ວ່າເຟຣມຂອງອັນນ່າ ໄຊກອນຢູ່ເນາະ ໂຕນີ້ນະ, ຕາມທີ່ຂ້າພະເຈົ້າເບິ່ງນີ້ນະ ມາເປັນຂອງແທ້ 100% ເນາະ ເຟຣມນີ້ນະ. ແຕ່ວ່າເຟຣມໂຕນີ້ນີ້ອອກມາໃໝ່ລ່າສຸດນີ້ປີ 2025 ເນາະ, ປັດຈຸບັນນີ້ທີ່ວ່າ 2026 ແລ້ວເນາະ. ເວລາຫາບ່ອນນີ້ນີ້ມັນຈະປ່ຽນ FPS ເນາະ, ບ່ອນຂອງໃບລຸກນີ້. ອັນນີ້ລູກຄ້າທາງຝັ່ງລາວຝາກມາແປງເນາະ, ບໍ່ໄດ້ຊື້ໃນຫ້າງຂອງຂ້າພະເຈົ້າເນາະ, ແຕ່ວ່າເຂົາເຈົ້ານີ້ບໍ່ແມ່ນເອົາຝາກມາເນາະ. ແຫວນນີ້ຈະເປັນແຫວນບອດທູ 16 ແຫວນເນາະ. ແຫວນບອດທູນີ້ມັນສູງທີ່ວ່າ ເວົ້າເລື່ອງຄຸນນະພາບນີ້ສູງທີ່ວ່າໂຕແປດແຫວນບໍ່ໄດ້ເນາະ. ເພາະວ່າຫຍັງ? ເພາະວ່າໂຕນີ້ເປັນວາວກັອບປີ້ຂອງໂຮງງານເນາະ. ວາວແທ້ນີ້ມັນຈະມີແຕ່ 24 ແຫວນ ແລ້ວກໍແປດແຫວນເນາະ, ກັບ 12 ແຫວນເນາະ. ສຳລັບວາວກຣິເກັດຫຍັງຕ່າງໆນີ້ເນາະ, ຂ້າພະເຈົ້າເວົ້າສະເພາະວາວກຣິເກັດເນາະ. ວາວບອດທູນີ້ທີ່ວ່າຄຸນນະພາບທີ່ວ່າຢາກໃຊ້ໃຫ້ມັນໄດ້ນີ້ ທີ່ວ່າໃຊ້ກັບເບີ 3 ເນາະ, ວາວບອດທູນີ້ເນາະ. ເພາະວ່າຫຍັງ? ແຫວນມັນຫຼາຍເນາະ. ມັນຈະເໝາະສົມທີ່ສຸດແມ່ນເບີ 3 ເນາະ, ວາວບອດທູນີ້ເນາະ, ຕາມທີ່ຂ້າພະເຈົ້າເຄີຍທົດລອງມາເນາະ. ອັນນີ້ຈະເປັນກ້ອງ BSA ເນາະ ຂອງຈີນເນາະ, ໂຕນີ້ຂອງຈີນແກະເອງຢູ່ແລ້ວເນາະ, ເບິ່ງຕົວໜັງສືຫຍັງເລິກມັນນະ, ຂອງຈີນແກະເອງເນາະ, Made in China ເນາະ ໂຕນີ້ເນາະ. ປະມານນີ້ເນາະ. ດຽວຂ້າພະເຈົ້າຊິປະກອບແລ້ວຊິເທັສກູໃຫ້ເບິ່ງ ເປັນຫຍັງທີ່ວ່ານີ້ບໍ່ໄດ້ຮັບຜົນເນາະ, ແລ້ວຂ້າພະເຈົ້າຊິມາແຈ້ງອີກເທື່ອໜຶ່ງເນາະ. ສຳລັບການຈ້ຳກ້ອງນີ້ກໍບໍ່ຖືກບ່ອນຢູ່ແລ້ວເນາະ, ຕາມທີ່ຂ້າພະເຈົ້າສັງເກດນີ້ເນາະ. ປະມານນີ້ ມັນ ເຂົາເຈົ້າອັນນ່າ ຈັບຂາກ້ອງນີ້ບໍ່ທ່ຽງກັບກ້ອງເນາະ. ດຽວຂ້າພະເຈົ້າຊິເປັນລາຍລະອຽດ ແລ້ວກໍຈະແຈ້ງໃຫ້ອີກເທື່ອໜຶ່ງເນາະ.